ສະບາຍດີທ່ານຜູ້ຊົມ, ທ່ານຜູ້ຟັງທັງຫຼາຍ. ມື້ນີ້ພົບກັບຂ້າພະເຈົ້າໃນຊ່ອງ ເລ່ SSV. ມື້ນີ້ຂ້າພະເຈົ້າກໍຈະມາເວົ້າຕໍ່ກ່ຽວກັບຮີດ 12 ຄອງ 14. ມື້ນີ້ຈະມາເວົ້າຮີດທີສາມເນາະ, ບຸນເຂົ້າຈີ່ ຫຼື ບຸນມາຄະບູຊາ. ກ່ອນຈະໄປຮັບຊົມຮັບຟັງ ກໍຢ່າລືມຝາກກົດໄລ ກົດແຊ ແລະ ຝາກຕິດຕາມຊ່ອງຂອງພວກເຮົາ ແລະ ກົດກະດິ່ງເພື່ອຮັບຊົມຄລິບໃໝ່ໆ ທີ່ພວກເຮົາຈະລົງໃນແຕ່ລະມື້. ຫຼັງຈາກປະຕິບັດແລ້ວກໍໄປຮັບຊົມກັນໄດ້ເລີຍ. ຄວາມໝາຍ ແລະ ຄວາມສຳຄັນຂອງບຸນເຂົ້າຈີ່. ບຸນເຂົ້າຈີ່ເປັນໜຶ່ງໃນບຸນເດືອນທີສາມ ຫຼືວ່າຮີດທີສາມຂອງຮີດ 12 ຂອງລາວ ທີ່ໄດ້ປະຕິບັດມາແຕ່ບູຮານນະການ. ເດືອນສາມ ເກັບກ່ຽວເຂົ້າ ຫຼື ຂົນເຂົ້າຂຶ້ນເລົ້າ ຂຶ້ນສາງຮຽບຮ້ອຍແລ້ວ, ຊາວນາທັງໝົດ ວຽກໄຮ່ວຽກນາ ຈຶ່ງພາກັນເຮັດບຸນເຂົ້າຈີ່ແກ່ພະສົງ ຫຼືວ່າເພື່ອເອົາໄປຖວາຍແກ່ພະສົງ ແລ້ວກໍແບ່ງປັນກັນກິນ. ຄຳວ່າເຂົ້າຈີ່ ແມ່ນໄດ້ມາຈາກເຂົ້າໜຽວທີ່ປັ້ນເປັນກ້ອນ, ຈີ່ໃຫ້ສຸກດ້ວຍໄຟ ຈຶ່ງເອີ້ນວ່າເຂົ້າຈີ່. ການເຮັດບຸນເຂົ້າຈີ່ຈະນິຍົມເຮັດໃນເດືອນສາມ ຈະເປັນເດືອນຂຶ້ນ ຫຼືວ່າເດືອນແຮມກໍໄດ້, ແຕ່ເຄີຍເຮັດກັນມາແມ່ນຈະຢູ່ໃນກາງເດືອນສາມ ຈຶ່ງເອີ້ນວ່າບຸນເດືອນສາມກໍໄດ້. ມື້ທີ່ເຮັດບຸນຈະມີຄະນະວັດ, ທາງວັດເພິ່ນຈະປະກາດໃຫ້ຊາວບ້ານໄປເຕົ້າໂຮມກັນ ເພື່ອທີ່ຈະໄດ້ຫ້າງຫາກະກຽມໄມ້ ຫຼືວ່າອຸປະກອນຕ່າງໆ ທີ່ຈະເອົາໄປເຮັດເຂົ້າຈີ່. ສ່ວນຫຼາຍນີ້ ບ້ານເຮົານິຍົມກັນກໍຈະມີເຂົ້າຈີ່ໃສ່ໄຂ່, ເຂົ້າຈີ່ໃສ່ນ້ຳອ້ອຍ ຫຼືວ່າບາງຄົນກໍໃສ່ປາແດກ ແລ້ວແຕ່ການສັດທາຂອງໃຜຂອງລາວ. ການຕັ້ງໄຟຈີ່ເຂົ້າຕ້ອງເຮັດແຕ່ເຊົ້າ ພໍດີໃຫ້ເຂົ້າສຸກ ເພື່ອຈະໄດ້ເອົາໄປຖວາຍຈັງຫັນໃຫ້ທັນ ພ້ອມກັບອາຫານຫວານຄາວຢ່າງອື່ນໆ. ເມື່ອເຖິງຍາມຖວາຍ ເພິ່ນຈະນິມົນພະສົງ ສາມະເນນພາຍໃນວັດເຕົ້າໂຮມກັນທີ່ຫໍແຈກ. ຫົວໜ້າພາໄຫວ້ຮັບສິນຈົບແລ້ວ ພະສົງສູດຖວາຍພ້ອມແລ້ວ ຈຶ່ງນຳເອົາເຂົ້າຈີ່ນັ້ນໄປໃສ່ບາດ ແລ້ວກໍຖວາຍແກ່ພະສົງພ້ອມພາເຂົ້າ. ເມື່ອສຳເລັດແລ້ວ ພະສົງໃຫ້ພອນອະນຸໂມທະນາ ແລະ ເທດສະໜາຊາດົກ ເລື່ອງນາງປຸນທະນາສີຖວາຍເຂົ້າຈີ່ແດ່ພະພຸດທະເຈົ້າ ດັ່ງຕໍ່ໄປນີ້. ເຮົາກໍຈະມີຮູບພາບປະກອບເນາະ, ຮູບພາບປະກອບກໍຕາມນີ້ເລີຍ ປະເພນີລາວເຮົາ. ມາເຂົ້າຂໍ້ທີສອງ ມູນເຫດ ຫຼື ປະຫວັດຄວາມເປັນມາຂອງບຸນ. ຕົວນີ້ຈະເວົ້າເຖິງທີ່ມາຂອງບຸນເນາະ ວ່າເກີດຂຶ້ນໄດ້ແນວໃດ. ມູນເຫດຂອງບຸນນີ້ ມີໃຈຄວາມວ່າ ພະພຸດທະເຈົ້າປະທັບຢູ່ວັດເຊຕະວັນມະຫາວິຫານໃນເມືອງສາວັດຕະລີ. ໃນເວລາໃກ້ຈະແຈ້ງ, ພະອົງໄດ້ເລັງພະຍານກວດເບິ່ງໃນໝູ່ສັດໂລກ ປາກົດເຫັນນາງປຸນະທານີ ວ່ານາງຈະຕ້ອງຕາຍໃນວັນນີ້ແນ່ນອນ ແລະ ພະອົງໃດບໍ່ໄປອະນຸໂມເຄາະ ນາງກໍຈະຕ້ອງໄປສູ່ສຸຄະຕິຢ່າງແນ່ນອນ. ະພຸດທະອົງຊົງມີຄວາມເມດຕາກະລຸນາແກ່ສັດໂລກທຸກໝູ່ເຫຼົ່າ ໃຫ້ພົ້ນຈາກບາບອະກຸສົນ ໃຫ້ໄດ້ບັນລຸໃນຄວາມສຸກ ມີມັກກະຜົນປະຕິພານຕາມບາລະມີຂອງສັດຕ່າງໆນັ້ນ ວ່າເຄີຍໄດ້ສະສົມບຸນນັ້ນໄວ້ໜ້ອຍຫຼາຍພຽງໃດ. ສ່ວນນາງປຸນນະທາສີນີ້ກໍເຊັ່ນດຽວກັນ ວ່າຈະຕ້ອງໄປໂຜດນາງກ່ອນຈະເສຍຊີວິດ. ດັ່ງນັ້ນ ພະອົງພ້ອມພະນານົມທີ່ອຸ້ມບາດຕາມຫຼັງພະອົງ ອອກເດີນທາງມຸ່ງໜ້າໄປບ່ອນທີ່ນາງປຸນນະທາສີເຮັດວຽກຢູ່ ເພື່ອໄປບິນທະບາດໂຜດນາງໃນເມືອງລາຄິນີ. ມີຍິງຍາກຈົນນາງໜຶ່ງຊື່. ໃນເວລາຕໍ່ມານາງໄດ້ໄປເປັນທາສີຮັບໃຊ້ເຮືອນເສດຖີຄົນໜຶ່ງ ຊື່ວ່ານາງປຸນທະທາສີ. ວັນໜຶ່ງເສດຖີຄົນນັ້ນໄດ້ໃຊ້ນາງໃຫ້ໄປຕຳເຂົ້າ, ຊຶ່ງນາງກໍຕຳຈົນໝົດ ຈົນຮອດຄ່ຳກໍຍັງບໍ່ແລ້ວ. ມື້ຕໍ່ມານາງໄດ້ລຸກແຕ່ເຊົ້າ ໄຕ້ໄຟຕຳເຂົ້າຈົນຟ້າແຈ້ງ. ຕໍ່ມານາງໄດ້ເອົາຮຳເຂົ້າໂດຍເຮັດເປັນແປ້ງ, ປັ້ນແລ້ວໄດ້ແປ້ງເຂົ້ານັ້ນໄປຈີ່ໃຫ້ສຸກ ແລ້ວເອົາໃສ່ໃນພົກຜ້າໄວ້ກິນເອງ. ແລ້ວກໍຍ່າງໄປຕັກນ້ຳ. ພໍຍ່າງໄປຫາທ່ານ້ຳ, ນາງໄດ້ເຫັນພະພຸດທະເຈົ້າ ແລະ ພະອານົງ ກໍເລີຍເກີດສັດທາເຫຼື້ອມໃສ ໂດຍມາຄິດວ່າ ໂຕເຮົານີ້ຕົກທຸກໄດ້ຍາກລຳບາກແສນເຂັນ ທັງກາຍໃຈ ແລະ ເປັນທາສີອາໄສເສດຖີລ້ຽງຊີວິດຢູ່ເປັນມື້ໆ ໄປວັນໆເທົ່ານັ້ນ, ກໍເພາະວ່າເຮົາບໍ່ໄດ້ເຮັດບຸນໃຫ້ທານ ຮັກສາສີລິໄວ້ໃນຊາດປາງກ່ອນ. ມາເຖິງຊາດນີ້ ເຮົາຈຶ່ງໄດ້ເດືອດຮ້ອນລຳບາກຫຼາຍ. ແຕ່ວ່າເຮົາໄດ້ພົບພະພຸດທະເຈົ້າແລ້ວ, ແຕ່ບໍ່ໄດ້ມີຫຍັງມາຖວາຍ ນອກຈາກແປ້ງເຂົ້າຈີ່ນີ້ເປັນຂອງຕ້ອຍຕ່ຳ ແລະ ບໍ່ຄິດວ່າພະພຸດທະອົງຈະຮັບສັນໄດ້. ອີກໃຈໜຶ່ງຄິດວ່າພະພຸດທະອົງຍ່ອມມີຄວາມເມດຕາກະລຸນາອັນຍິ່ງໃຫຍ່, ອາດຈະບໍ່ຖືວ່າເປັນຂອງສົກກະປົກ ຫຼື ຕ່ຳ. ເມື່ອນາງຄິດໄດ້ແນວນັ້ນແລ້ວ ຈຶ່ງຍ່າງເຂົ້າໄປຫາພະບໍລົມມະສາສະດາວ່າ, ພັນເຕ, ຂ້າແດ່ພະອົງຜູ້ຈະເລີນ, ຂໍພະອົງຊົງຮັບເຂົ້າຈີ່ປັ້ນນີ້ໄປ ຂອງຜູ້ຂ້າເປັນຄົນຍາກຈົນເຂັນໃຈນີ້ດ້ວຍເຖີ້. ພະອົງໄດ້ເປີດບາດຮັບເອົາເຂົ້າຈີ່ຈາກນາງປຸນະທາສີ. ນາງກໍຄິດໃນໃຈວ່າພະພຸດທະເຈົ້າຈະເດີນທາງໄປບ້ານເສດຖີ ຍ້ອນມີອາຫານອັນປານີດ ມີກິ່ນຫອມ ແລະ ໜ້າສົນໃຈທັງນັ້ນ ແລະ ເຂົ້າຈີ່ທີ່ນາງຖວາຍໄປນີ້ກໍຄົງຈະເອົາໄປຖິ້ມເປັນອາຫານຂອງນົກຂອງກາເປັນແນ່ແທ້. ພະພຸດທະອົງໄດ້ຊາບເຖິງວາລະຈິດຂອງນາງ ຈຶ່ງໄດ້ບອກໃຫ້ພະນົງປູອາສະນະໃນຮົ່ມໄມ້ແຄມທາງນັ້ນ ແລ້ວນັ່ງສັນເຂົ້າຈີ່ກ່ອນໃຫ້ນາງປຸນະທາສີເຫັນ. ຫຼັງຈາກສັນເຂົ້າຈີ່ນັ້ນແລ້ວ ພະອົງຊົງໄດ້ໂຜດນາງປຸນະທາສີ ໂດຍສະແດງພະທຳມະເທ ເທຍະນຸໂມທະສາວາ. ຂຶ້ນຊື່ວ່າໂພຄະສົມບັດຂອງບຸກຄົນຕະນີ້ ອັນມີຢູ່ໃນມະນຸດໂລກນີ້ ຈະມາກມາຍເປັນໝື່ນແສນ ຫຼື ຫຼາຍກວ່ານັ້ນກໍຕາມ, ຫາປະເສີດເທົ່າກັບເຂົ້າປັ້ນໜຶ່ງ ອັນບຸກຄົນໃຫ້ທານດ້ວຍຄວາມສັດທາບໍ່ໄດ້, ເພາະວ່າໂພຄະຊັບທີ່ມີຢູ່ກັບຄົນຕະນີ້ນັ້ນ ບໍ່ເປັນປະໂຫຍດອັນໃດເລີຍ. ພະພຸດທະເຈົ້າໄດ້ເວົ້າຢ່າງນັ້ນໄປ. ແມ້ແຕ່ຕົນເອງຈະກິນກໍຍັງທັນຢາກ, ແຖມຍັງຈະໝົດເປືອກໄປລ້າໆ. ຄັນຜູ້ຕະນີ້ຄົນນັ້ນຕາຍໄປ, ສົມບັດເຫຼົ່ານັ້ນກໍເປັນຂອງຄົນອື່ນ ແລະ ກໍບໍ່ໄດ້ປະຕິຍານຕົນຕໍ່ສູ່ບໍລົມຂ້າງໜ້າ. ປຽບທຽບກັບທານອັນນີ້ປະມານໜ້ອຍທີ່ບຸກຄົນໄດ້ຖວາຍແກ່ພະສົງອະລິຍະເຈົ້າ ນັ້ນເປັນບັນໄດສູ່ສະຫວັນ, ສູ່ສຸຄະຕິ ແລະ ເປັນສະບຽງລ້ຽງຕົນໄປໃນຫົນທາງທຸລະກັນດານ ຄາວທີ່ຕົນໄດ້ຕາຍໄປແລ້ວ. ເມື່ອພະພຸດທະເຈົ້າເທດສະໜາຈົບລົງ, ນາງປຸທາສີໄດ້ຊ້ອມສາທຸໃນການທານສົມບັດທີ່ຕົນໄດ້ນຳມາ ແລະ ກາບລາເພື່ອຕັກນ້ຳຕໍ່. ດ້ວຍຄວາມຍິນດີອີ່ມເອີບໃນບຸນທີ່ຕົນໄດ້ທຳນັ້ນ, ເລີຍບໍ່ທັນໄດ້ເບິ່ງທາງຍ່າງ, ກໍມີງູເຫົ່າຢູ່ທີ່ນັ້ນ, ເລີຍຖືກງູເຫົ່າຕອດຕີນ ພິດຮ້າຍ ແລະ ແລ່ນເຂົ້າຫົວໃຈ, ເຮັດໃຫ້ນາງປຸນະທາສີເສຍຊີວິດໃນທັນທີ. ຈາກນັ້ນນາງກໍໄດ້ໄປເກີດຢູ່ເມືອງສະຫວັນ, ສະເຫວີຍຊັບສົມບັດທີ່ນາງຟ້າ 1000 ເປັນບໍລິວານ. ກໍເພາະອານິສົງທີ່ນາງໄດ້ຖວາຍເຂົ້າຈີ່ປັ້ນນັ້ນແກ່ພະພຸດທະເຈົ້ານັ້ນແຫຼະ. ປະຫວັດກໍມີແຕ່ເທົ່ານີ້ເນາະ. ຕໍ່ໄປເຮົາຈະມາເບິ່ງເຫດທີ່ເຮົາຈະເກີດຂຶ້ນໃນມື້ຄືນສຳລັບເຮັດເຂົ້າຈີ່ເນາະ. ເປັນວັນທີ່ພະສົງສາວົກຂອງພະພຸດທະເຈົ້າຈຳນວນ ໂອ້ ຕົວນີ້ ໜຶ່ງ 1450 ອົງ, 1450 ອົງ ມາປະຊຸມໂດຍພຽງພ້ອມກັນທີ່ເວລຸຫານໃນກຸງຄະລິງ ແຄວ້ນມະຄົດ ໂດຍບໍ່ມີການນັດໝາຍກັນມາກ່ອນ. ສຳລັບອັນນີ້ຈະເວົ້າເຖິງການປະຊຸມກັນເນາະ ລະຫວ່າງກ່ອນທີ່ຈະເຮັດງານນີ້ ໃນແຕ່ເມື່ອກ່ອນເຮົາເວົ້າເລື່ອງປະຫວັດ. ສຳລັບບຸນເຂົ້າຈີ່ ປະຫວັດຄວາມເປັນມາກໍມີແຕ່ເທົ່ານີ້ເນາະ. ຖ້າຂ້າພະເຈົ້າເວົ້າຜິດພາດປະການໃດ ຫຼືວ່າຂໍ້ມູນບໍ່ຈະແຈ້ງ ບໍ່ຖືກບໍ່ຕ້ອງ ກໍຂໍໂທດຂໍອະໄພ. ສາມາດຄອມເມັນ ຫຼືວ່າໃຫ້ຄຳແນະນຳແກ່ຂ້າພະເຈົ້າໄດ້. ສຳລັບຮີດ 12 ຄອມ 14 ຮີດທີ 3 ບຸນເຂົ້າຈີ່ ຫຼືວ່າບຸນມາກຸລະບູຊາ ຖືວ່າໄດ້ໝົດພຽງເທົ່ານີ້. ຂໍຂອບໃຈທີ່ຮັບຊົມ ແລະ ຮັບຟັງ.